ມັນເປັນຄວາມລັບເຮີ້ຍ. ຂ້ອຍບອກເຈົ້າບໍ່ໄດ້ດອກ. ຂ້ອຍບອກເຈົ້າບໍ່ໄດ້ເດັດຂາດ ວ່າຂ້ອຍເປັນຕຳຫຼວດລັບ. ມັນກະຊິລັບປານນັ້ນຊະບໍ? ບອກຂ້ອຍແດ່. ບໍ່ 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 ຂ້ອຍບອກເຈົ້າບໍ່ໄດ້ດອກ ວ່າຂ້ອຍເປັນຕຳຫຼວດລັບ. ຂ້າພະເຈົ້ານີ້ຕຳຫຼວດລັບອີ່ຫຼີໃດ໋ພີ່ນ້ອງ. ຄົນເບິດໃນນີ້ບໍ່ມີໃຜຮູ້ດອກວ່າຂ້າພະເຈົ້າເປັນຕຳຫຼວດລັບ. ແມ້ແຕ່ລູກແຕ່ເມຍຂ້າພະເຈົ້າແທ້ໆນີ້ກໍຍັງບໍ່ຮູ້ວ່າຂ້າພະເຈົ້າເປັນຕຳຫຼວດລັບ ແລະຂ້າພະເຈົ້າກໍຊິບໍ່ບອກໃຜອີກວ່າຂ້າພະເຈົ້າເປັນຕຳຫຼວດລັບ. ທັງໝົດຖືກຢູ່ 950,000 ອ້າຍ. ໂອ້ ຕິດໜີ້ໄດ້ບໍ່? ຫື? ແມ່ນຫຍັງອ້າຍ? ຕິດໜີ້ໄດ້ບໍ່? ຫື? ຕິດໜີ້ບໍ? ແມ່ນ ຢ່າສູ່ເວົ້າແຮງຫຼາຍຕິ. ໂອ້ ມາຕອນຍ່າງເຂົ້າມາລະວ່າສັ່ງນັ້ນສັ່ງນີ້ ສຽງດັງຟັງຊັດ ມາຕອນຊິເມືອລະວ່າຕິດໜີ້ແດ່ ເວົ້າຈົນຊິບໍ່ໄດ້ຍິນ. ເດີ. ຈັ່ງໃດຊິໃຫ້ກ້າຕິດໜີ້ແນວນີ້? ບັດຫາຈະໂຕນເລີຍຫັ້ນເດ. ບໍ່ໂຕນດອກ ຂ້ອຍເອົາກຽດຂອງຕຳຫຼວດລັບຮັບປະກັນໂລດ. ເຮີ້ຍ ເຈົ້າຢູ່ເຮືອນເດີ ຂ້ອຍຊິໄປວຽກ. ວຽກອີ່ສັງຂອງເຈົ້າອີກແຫຼະ? ຂ້ອຍກໍມີວຽກຂອງຂ້ອຍຫັ້ນແຫຼະ. ຂ້ອຍກໍມີວຽກຂອງຂ້ອຍຫັ້ນແຫຼະ. ຂ້ອຍບໍ່ເຫັນເຈົ້າມີວຽກມີງານອີ່ສັງເປັນຫຼັກເປັນແຫຼ່ງ. ອັນວຽກຂ້ອຍຫັ້ນເປັນຄວາມລັບ ມັນເວົ້າບໍ່ໄດ້. ຄວາມລັບອີ່ສັງ? ລູກເມຍກໍບໍ່ໃຫ້ຮູ້. ຂ້ອຍບໍ່ເຊື່ອຫົວແຕກເຈົ້າດອກ. ອູ້ ບໍ່ເຊື່ອ ບໍ່ເຊື່ອກິນບັກເດືອຄາຄໍ. ຂ້ອຍຖາມເຈົ້າອີ່ຫຼີເຮີ້ຍ ເຈົ້າເຮັດວຽກອີ່ສັງກັນແທ້ດຽວນີ້? ມັນເປັນຄວາມລັບເຮີ້ຍ. ຂ້ອຍບອກເຈົ້າບໍ່ໄດ້ດອກ. ຂ້ອຍບອກເຈົ້າບໍ່ໄດ້ເດັດຂາດວ່າຂ້ອຍເປັນຕຳຫຼວດລັບ. ມັນກະຊິລັບປານນັ້ນຊະບໍ? ບອກຂ້ອຍແດ່. ບໍ່ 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 ຂ້ອຍບອກເຈົ້າບໍ່ໄດ້ດອກວ່າຂ້ອຍເປັນຕຳຫຼວດລັບ. ອ້າວ ກໍມຶງບອກກູໄປລະເດ້ວ່າມຶງເປັນຕຳຫຼວດລັບ. ຮ້ານອາຫານແມ່ນປາກເຊ. ໂອ້ຍ ມີເມົາມື້ນີ້. ມີຫຍັງຄັກໆເດັດໆ ເອົາມາກິນແດ່ເບິ່ງ. ສະບາຍດີລູກຄ້າ ສັ່ງຫຍັງນໍ? ນີ້ເດີເມນູ ເລືອກໄດ້ເລີຍເດີ. ໂອ້ ເຈົ້າເປັນສາວ PR ບໍ່ນະ? ແມ່ນ ນ້ອງເປັນສາວ PR. ເວົ້າດີໆເບິ່ງຫັ້ນ ເຈົ້າເປັນສາວ PR ຫຼືເປັນແມ່ຂອງສາວ PR ດຽວນີ້? ເອີ ກໍເປັນສາວ PR ນີ້ແລ້ວ ຊິສັ່ງຫຍັງລູກຄ້າກໍສັ່ງໄດ້ເລີຍເດີ. ວ່າແຕ່ຮ້ານອາຫານແມ່ນປາກເຊເຈົ້ານີ້ ມີຫຍັງເດັດໆແດ່ຊິໃຫ້ຂ້ອຍກິນ? ມີຫຼາຍຢ່າງອ້າຍ ປີ້ງເປັດກໍມີ ເລືອດແປ້ງກໍມີ ມີແຕ່ແນວແຊບໆ. ໂອ້ຍ ຄັນແນວແຊບນີ້ບໍ່ປານໃດເດີ ຂ້ອຍກິນແຊບບໍ່ໄດ້. ມີບໍ່ໂຕມັນບໍ່ແຊບໃນຮ້ານແມ່ນປາກເຊນີ້? ບໍ່ມີເດ້ລູກຄ້າ ຮ້ານເຮົາມີແຕ່ແນວແຊບໆ. ໂອ້ຍ ຍາກເນາະ ຂ້ອຍຕິມັນກິນແຊບບໍ່ໄດ້. ຄັນຊັ້ນເອົາແນວແພງໆມາກິນໄປ. ແນວແພງກໍບໍ່ມີອ້າຍ ຮ້ານນ້ອງນີ້ຂາຍເຄື່ອງບໍ່ແພງ. ເອົາ ຄັນຊັ້ນເອົາຫຍັງກໍເອົາ ເອົາມາໂລດເດີ ເອົາມາເຕັມໂຕະໂລດ ແນວໃດຈະວ່າຄັກຫັ້ນ. ໂດຍອ້າຍ. ຈັ່ງໃດຄືກືນນ້ຳລາຍ ຢາກບໍ່ນະ? ຂໍຫຍິບແດ່ເດີຈັກຕອນ. ປ້າ ສາວ PR ຮ້ານແມ່ນປາກເຊ. ເຈົ້າກໍໂພດເອື້ອຍ. ແດ່ວແດງໄປແດ່ວກູ ປະຢັດອີກໄປຄາບໜຶ່ງ. ນາງ ຂໍຮ້ອງເພງໄດ້ບໍ່? ໄດ້ຢູ່ອ້າຍ. ອ້າຍ ແຂກໂຕໜຶ່ງເພິ່ນຂໍຮ້ອງເພງ. ໂອເຄ ໂອເຄ. ເນາະ ຖືວ່າມີແຂກໂຕະເບີ 1 ເນາະ ເພິ່ນຂໍຮ້ອງເພງ ນັ້ນກໍຄື ທ່ານແສນໂທຕຳຫຼວດ ກິເປັງແອວສະອືນເນາະ ເພິ່ນຂໍມາຮ້ອງເພງວ່າຊັ້ນ. ຖືວ່າເພິ່ນນີ້ກໍບໍ່ທຳມະດາເດ້ ທ່ານກິເປັງນີ້ ເພິ່ນເປັນຕຳຫຼວດລັບ ແຕ່ວ່າໜ້າທີ່ຂອງເພິ່ນນີ້ກໍຄືປິດລັບຂະໜາດ ພໍ່ແມ່ລູກເມຍເພິ່ນນີ້ກໍບໍ່ມີໃຜຮູ້ຈັກຄົນ. ພວກເຮົາທຸກຄົນໃນນີ້ບໍ່ມີໃຜຮູ້ດອກວ່າເພິ່ນເປັນຕຳຫຼວດລັບເນາະ. ແຕ່ວ່າມື້ນີ້ເພິ່ນໃຫ້ກຽດເຮົາ ເພິ່ນຊິມາຂຶ້ນຮ້ອງເພງຢູ່ຮ້ານແມນປາກເຊຂອງເຮົາເນາະ ທາງຕຳຫຼວດລັບກິເປັງນີ້ເນາະ. ຂໍເຊີນຕຳຫຼວດລັບກິເປັງເນາະ ຂຶ້ນມາຮ້ອງເພງເນາະ. ຂໍເຊີນເລີຍ ຂໍເຊີນເລີຍເນາະ ຂໍເຊີນເລີຍ. ຕຳຫຼວດລັບກິເປັງເນາະ ແສນໂທຕຳຫຼວດເອກ ເພິ່ນວ່າ. ອ້າວ ຮ້ອງເພງເດີ. ສະບາຍດີເບິດທຸກຄົນເນາະ. ຂ້າພະເຈົ້າຕຳຫຼວດລັບກິເປັງແອວສະອືນ ຊິມາຮ້ອງເພງຢູ່ແມນປາກເຊເຮົາມື້ນີ້. ຂ້າພະເຈົ້ານີ້ຕຳຫຼວດລັບອີ່ຫຼີໃດ໋ພີ່ນ້ອງ. ຄົນເບິດໃນນີ້ບໍ່ມີໃຜຮູ້ດອກວ່າຂ້າພະເຈົ້າເປັນຕຳຫຼວດລັບ. ແມ້ແຕ່ລູກແຕ່ເມຍຂ້າພະເຈົ້າແທ້ໆນີ້ກໍຍັງບໍ່ຮູ້ວ່າຂ້າພະເຈົ້າເປັນຕຳຫຼວດລັບ ແລະ ຂ້າພະເຈົ້າກໍຊິບໍ່ບອກໃຜອີກວ່າຂ້າພະເຈົ້າເປັນຕຳຫຼວດລັບ. ສຳລັບຄວາມລັບໂຕນີ້ນີ້ ຈະຕິດໂຕຂ້າພະເຈົ້າຈົນຮອດມື້ຕາຍ ຊິບໍ່ໃຫ້ໃຜຮູ້ນຳວ່າຂ້າພະເຈົ້າເປັນຕຳຫຼວດລັບ. ຂອງແນວມັນເປີດເຜີຍບໍ່ໄດ້ເນາະພີ່ນ້ອງເນາະ. ໜ້າທີ່ເຮົາມັນເປັນໜ້າທີ່ລັບ. ເອົາ ຟັງເພງໄປນຳກັນບາດນີ້ພີ່ນ້ອງ. ເອົາ ຂໍສຽງຕົບມືແດ່ພີ່ນ້ອງ. ຂອບໃຈ ຂອບໃຈ ຂອບໃຈ. ຖືວ່າຜ່ານໄປກໍແມ່ນທາງຕຳຫຼວດລັບກິເປັງເນາະ ເພິ່ນປະກອບສ່ວນສຽງເພງໜຶ່ງສຽງເພງ ຢູ່ຮ້ານແມນປາກເຊຂອງພວກເຮົາເນາະ. ຂໍສຽງຕົບມືຊົມເຊີຍເພິ່ນແດ່. ນາງ ເຊັກບິນແດ່. ທັງໝົດຖືກຢູ່ 950,000 ອ້າຍ. ໂອ້ ຕິດໜີ້ໄດ້ບໍ່? ຫື? ແມ່ນຫຍັງອ້າຍ? ຕິດໜີ້ໄດ້ບໍ່? ຫື? ຕິດໜີ້ບໍ? ແມ່ນ ຢ່າສູ່ເວົ້າແຮງຫຼາຍຕິ. ໂອ້ ມາຕອນຍ່າງເຂົ້າມາລະວ່າສັ່ງນັ້ນສັ່ງນີ້ ສຽງດັງຟັງຊັດ ມາຕອນຊິເມືອລະວ່າຕິດໜີ້ແດ່ ເວົ້າຈົນຊິບໍ່ໄດ້ຍິນ. ເດີ. ຈັ່ງໃດຊິໃຫ້ກ້າຕິດໜີ້ແນວນີ້ ບັດຫາຈະໂຕນເລີຍຫັ້ນເດ. ບໍ່ໂຕນດອກ ຂ້ອຍເອົາກຽດຂອງຕຳຫຼວດລັບຮັບປະກັນໂລດ. ອ້າວ ຕິດກະຕິດ. ກັບລະບໍ່ຕຳຫຼວດລັບ? ຮູ້ໄດ້ຈັ່ງໃດວ່າຂ້ອຍເປັນຕຳຫຼວດລັບ? ເມືອລະບໍ່ອ້າຍຕຳຫຼວດລັບ? ອ້າວ ເຈົ້າກໍຮູ້ຄືກັນບໍ່ວ່າຂ້ອຍເປັນຕຳຫຼວດລັບ? ເມືອລະບໍ່ຫົວໜ້າຕຳຫຼວດລັບ? ມື້ໜ້າມາຮ້ອງເພງໃໝ່ເດີ. ອີຫ່າ ພວກເຈົ້າຮູ້ເບິດລະບໍ່ວ່າຂ້ອຍເປັນຕຳຫຼວດລັບ? ອຸ້ຍ ອີຫ່າ ຮູ້ຈັ່ງໃດວ່າກູເປັນຕຳຫຼວດລັບ? ກູຄືບໍ່ໄດ້ບອກໃຜນາ.